ຫ້ອງນັກຮຽນຂອງຄົນລາວເຮົາ ຜູ້ຍິງມີແຕ່ນຸ່ງສິ້ນເສື້ອຂາວ ຜູ້ຊາຍນີ້ນຸ່ງໂສ້ງ ໂສ້ງດຳ ເສື້ອຂາວ. ດຽວນີ້ເຂົາຊື້ໂຕເທົ່າໃດແລ້ວພໍ່ ຄວາຍທາງນີ້? ນີ້ບໍ່? ໂອ້ ໃຫຍ່ກໍ 10 ປາຍລ້ານເນາະ. ໂອ້ ຄັນແມ່ນເຮົາບໍ່ເຄັ່ງໂສ້ເຂົ້າມານີ້ ບໍ່ແປງລົດດີນີ້ຍາກເນາະ. ຢູ່ທາງເຂດນີ້ນີ້ ສ່ວນຫຼາຍເຂົາເຈົ້າຈະເຮັດເຮືອນໄມ້ເດ້ພີ່ນ້ອງເນາະ. ບ້ານຈັກບ້ານຫຍັງເນາະ ບ່າວໂນດກໍຍັງບໍ່ຮູ້ຄືກັນ ເຫັນບໍ່? ໂອ້ ເຮືອນໄມ້ຫຼັງນັ້ນຄັກອີ່ຫຼີພີ່ນ້ອງ ງາມກວ່າໝູ່ເລີຍ. ເປັນບ້ານໄມ້. ທາງເຂດນີ້ນີ້ບໍ່ມີສັນຍານໂທລະສັບພີ່ນ້ອງ ແຕ່ວ່າຈະມີໄຟຟ້າເນາະ ມີນ້ຳລິນໃຊ້ໄດ້ ແຕ່ວ່າຈະບໍ່ມີນ້ຳປະປາ. ໝູ່ບ້ານດັ້ງເດີມຂອງຊົນເຜົ່າບຣູທາງ ໂອ້ ເປັນເຮືອນໄມ້ທັງໝົດເລີຍພີ່ນ້ອງເນາະ ເຮືອນໄມ້ ເຮືອນກະແຕະ. ໂອ້ ເຂົາເຈົ້າອັນນັ້ນໝົດແລ້ວ ເຂົາເຈົ້າໄປໝົດແລ້ວ ຝົນຕົກພີ່ນ້ອງເອີຍເນາະ. ກິດຈະກຳຄືຢູ່ເຮືອນຢູ່ຊານເຂົານີ້ກໍບໍ່ມີຄືກັນ ຝົນມັນຕົກ. ໂອ້ ບັນຊວນ. ໂອ້ ແມ່ມາແຕ່ໃສ? ມາແຕ່ນາ. ມາແຕ່ນາພຸ້ນ. ໂອ້ ໄດ້ຂອງກິນມາພ້ອມເນາະ. ອັນຫຍັງອັນນີ້? ໝາກ ໝາກເດືອຍ. ໂອ້ ໝາກເດືອຍກັບ ໝາກບວບ. ຖ່າຍຮູບ ຖ່າຍ ເອົາຖ່າຍ. ເຢິງບໍ່? ແລະ ໄກບໍ່? ນີ້ ນີ້ ນາຍເຕີບ. ໃກ້ໆນີ້. ເອົາ ເປາະໆ ແມ່ເອີຍ ຂອບອົກຂອບໃຈຫຼາຍໆ. ໂອ້ ມາແຕ່ນາ ຫາຢູ່ຫາກິນ. ໝູ່ບ້ານນີ້ ໝູ່ບ້ານທີ່ວ່າບໍ່ໃຫຍ່ພີ່ນ້ອງເນາະ ໝູ່ບ້ານບໍ່ໃຫຍ່ ປະມານ 30 ຫາ 40 ຫຼັງຄາເຮືອນນີ້ແຫຼະ. ເປັນໝູ່ບ້ານຊົນເຜົ່າເດ້ ຊົນເຜົ່າບຣູທາງນີ້ເນາະ ເປັນໝູ່ບ້ານຊົນເຜົ່າບຣູ ດັ້ງເດີມຂອງຄົນລາວເຮົາກະເນາະ ຢູ່ທາງວິລະບູລີ ຢູ່ທາງເຊໂປນ ກະຊິແບບນີ້ພີ່ນ້ອງເອີຍເນາະ ເປັນໝູ່ບ້ານດັ້ງເດີມນະ. ນີ້ແມ່ນໝົດເລີຍນີ້ ເຮືອນຊານເພິ່ນຢູ່ທາງນີ້ເນາະ. ຊ່ວງນີ້ຝົນຕົກ ບໍ່ມີໃຜໄປໄຮ່ໄປສວນພີ່ນ້ອງ. ຈະມີໂຮງຮຽນພີ່ນ້ອງ ຈະເປັນໂຮງຮຽນປະຖົມສົມບູນ. ໂອ້ ນີ້ຄືບ້ານສະເວດ ບ້ານສະເວດເນາະ ໂຮງຮຽນປະຖົມສົມບູນບ້ານສະເວດ ຢູ່ນີ້ເອງ. ຊ່ວງຝົນນີ້ກໍຍາກໆແລ້ວເດ້ ຊາວບ້ານເຂົາເຈົ້າກໍລຳບາກເນາະ ເວລາເຂົາເຂົ້າມາທາງພີ້ ກະເທີນວ່າເຂົ້າມາແລ້ວພີ່ນ້ອງ ເພິ່ນຂໍຕິດລົດມານຳ. ສະບາຍດີ ຂໍຕິດລົດມານຳເນາະ. ແລ້ວຊິໄປບ້ານໃດກໍ? ບ້ານລາດຫໍ່. ໄປລາດຫໍ່. ເອົາ ໄປສົ່ງ ໄປສົ່ງ. ເອົາ ຮອດແລ້ວບ້ານລາດຫໍ່ ປອດດີ. ອັນນີ້ຈະເປັນ ບ້ານຄຸ້ມເມືອງ ເນາະ ເປັນໃນຄຸ້ມເນາະ ແລະ ບ້ານລາດຫໍ່ກະເປັນຄຸ້ມລາດຫໍ່ພີ່ນ້ອງ. ຝັ່ງນັ້ນອາດຈະມີໄຟຟ້າ ມີສັນຍານໂທລະສັບ ຄຸ້ມລາດຫໍ່. ເສັ້ນທາງເຮົາເຂົ້າໄປນີ້ ໂອ້ຍ ບັນຍາກາດດີຂະໜາດເລີຍ. ຝົນຕົກ ມີທະເລໝອກແບບຊີ້ແຫຼະພີ່ນ້ອງເອີຍເນາະ. ໂອ້ ໂອ້ ງາມເນາະ. ໂຕ ແຕ່ຄືບັນຍາກາດຊ່ວງນີ້ມັນຝົນຕົກພີ່ນ້ອງເນາະ ເພາະວ່າເດີນທາງເຂົ້າມາກໍຍາກໆແດ່. ສະຖານທີ່ບ່າວໂນດເຂົ້າໄປນີ້ເປັນ ຈະເຂົ້າໄປຮອດຈຸດຊຸມພະບັງພຸ້ນແຫຼະ ແຕ່ວ່າທາງຈຸດຊຸມພະບັງນີ້ເຂົາຍັງບໍ່ໄດ້ເປີດເປັນສະຖານທີ່ທ່ອງທ່ຽວພີ່ນ້ອງເອີຍເນາະ ແລະ ບໍ່ມີເຮືອນພັກ ບໍ່ມີບ້ານພັກພີ່ນ້ອງເນາະ ຢູ່ທາງເຂດນັ້ນ ຍັງບໍ່ໄດ້ເປີດເດ້. ມີແຕ່ວ່າພຸ້ນແຫຼະ ອີກຂ້າງໜ້າພຸ້ນແຫຼະພີ່ນ້ອງ ບາງເທື່ອອາດຈະເປີດເປັນສະຖານທີ່ທ່ອງທ່ຽວເນາະ ເພາະວ່າຫົນທາງເຂົ້າໄປນີ້ມັນແລ້ວແລ້ວ. ອີກ. ໂອ້ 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 ຕາມສອງຟາກທາງນີ້ກໍມີພູຜາພີ່ນ້ອງເອີຍ. ພຸ້ນ ເບື້ອງນັ້ນກໍພູຜາຄືກັນ. ບັນຍາກາດວ່າດີໆ ຈັ່ງໃດ ພູຜາ ທະເລໝອກໄຫຼ ທີ່ຕົວຂາວໆໄຫຼ. ຝົນກໍຕົກລິນ ແບບຊີ້ນີ້ຕົກລິນໝົດມື້ເລີຍ. ເຈົ້າບໍ່ສະແງດບໍ່? ເຈົ້າບໍ່ໜາວບໍ່? ສະແງດເນາະ. ໂອ້ຍ ເສື້ອກັນໜາວກໍບໍ່ນຸ່ງ. ບ່າວໂນດນຸ່ງເສື້ອກັນຝົນມາເລີຍເນາະ ຢ້ານບໍ່ໄດ້ຖອດໄດ້ແຫຼະເສື້ອກັນຝົນນີ້ພີ່ນ້ອງເອີຍ. ໄດ້ນຸ່ງຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເລີຍແຫຼະ ເພາະວ່າຝົນມັນຕົກເດ້ ເຮົາຖອດກໍ ໂອ້ຍ ໜາວພີ່ນ້ອງເອີຍ ຖອດບໍ່ໄດ້. ຍັງໄກບໍ່ຈຸດສຸມລັດຫໍ? ໂອ້ ໃກ້ຊິຮອດແລ້ວ ປິດບ້ານນີ້ກໍຮອດແລ້ວ ຈຸດສຸມລັດຫໍ ບ້ານກະຣູ. ໂອ້ ທິວທັດທຳມະຊາດ ໂຄດງາມໂຄດແຈ່ມເລີຍພີ່ນ້ອງເນາະ. ບໍ່ຮູ້ວ່າຈະບັນຍາຍແນວໃດໃຫ້ທຸກຄົນໄດ້ເບິ່ງ ເອົາຕາມນີ້ແຫຼະ ຕາມທີ່ບ່າວໂນດຖ່າຍທຳໃຫ້ເບິ່ງນີ້ແຫຼະ. ເດັກນ້ອຍ ສະບາຍດີ. ໂອ້ ທາງນັ້ນ ທາງນັ້ນເອົາອາບັງເນາະ. ຈອດ ຈອດເດີ ເບິ່ງໜຶ່ງເດີ ດຽວຖ່າຍລາວກ່ອນ. ສະບາຍດີ. ເອົາອາບັງ. ຄືວ່າໝົດແຫຼະ ຍັງຢູ່ເນາະ. ເອົາອາບັງໄປເຮັດກິນໄດ້ນີ້. ໂຕນີ້ເອົາໄປຈ້າບໍ່? ເອົາໄປກິນບໍ່? ເພິ່ນມາແຕ່ເກັບອາບັງ ມາແຕ່ໄຮ່. ເຂົາຮ້ອງອາບັງຫຍັງອັນນີ້? ອາບັງອາໄລ. ອາບັງອາໄລ. ນີ້ພີ່ນ້ອງ ນີ້ຄືອາບັງເນາະ. ເຈົ້າໄປແຕ່ເຊົ້າພຸ້ນບໍ່? ບໍ່ 9 ໂມງເລີຍ. ໄປແຕ່ 9 ໂມງເຊົ້າ. ນີ້ 11 ໂມງແລ້ວເດ້. ເພິ່ນມາເອົາອັນນີ້ພີ່ນ້ອງເອີຍ ນີ້ເຕັມກະຕ່າເລີຍເນາະ. ເອົາໄປກິນເນາະ. ໂຕນີ້ບໍ່ໄດ້ຂາຍເນາະ. ກິນ ຈ້າ. ຈ້າ. ຍາມນີ້ກິນອາບັງ. ບໍ່ມີປາບໍ່ຊະທາງນີ້? ມີ. ມັນຕ້ອງໄດ້ໄປຫາ ຝົນຕົກນີ້ຊິບໍ່ມີແລ້ວພີ່ນ້ອງ ປາລົງໝົດແລ້ວເນາະ. ຝົນຕົກກໍບໍ່ມີປານຳນີ້. ເຢິງບໍ່ ຫວັງໄປເອົາ? ໂອ້ ຄືໆນີ້ ໃກ້ໆນີ້. ໃຄຢູ່ໃກ້ເຮືອນກໍຍັງມີ. ໂອ້ ເຕັມກະຕ່າເລີຍ ອາບັງອາໄລ. ອັນນີ້ເຂົາຮ້ອງຫຍັງອັນນີ້ ທາງບ້ານເຈົ້າ? ອາຍັງ. ອາຍັງ. ເອົາ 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 ເປາະ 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 ເພິ່ນຄືຊິໜາວ ເພິ່ນຄືຊິສະແງດ. ນີ້ ຝັ່ງນີ້ຈະເປັນແຫຼ່ງນ້ຳທຳມະຊາດທີ່ວ່າຊາວບ້ານເຂົາເຈົ້າໃຊ້ພີ່ນ້ອງເນາະ ໄຫຼມາແຕ່ທາງພຸ້ນແຫຼະ ລະໂກພຸ້ນແຫຼະນີ້ເນາະ. ເອົາ ຫຼັງຈາກທີ່ວ່າໄປເອົາອາບັງມາທີ່ຮຽບຮ້ອຍແລ້ວກໍມາອາບນ້ຳກ່ອນຈຶ່ງເມືອ. ນີ້ ໄປກ່ອນເດີ. ເຈົ້າໄປທາງໃດ? ຊິເມືອແລ້ວເນາະ. ເມືອ. ອາບນ້ຳແລ້ວກໍເມືອເລີຍ. ໂອ້ ເພິ່ນເອົາງົວໄປອັນນັ້ນພີ່ນ້ອງ ເພິ່ນເອົາຄວາຍໄປລ້ຽງ. ໂອ້ໂຕ ສະບາຍດີພໍ່. ໂອ້ ບັນຊວນ ບັນຊວນ. ໂອ້ ເອົາງົວໄປ ເອົາຄວາຍໄປລ້ຽງ. ແມ່ນໆ. ໂອ້ ເຢິງບໍ່? ແທ້ ໃກ້ໆນີ້. ຄວາຍພ້ອມໝົດເລີຍ. ແມ່ນ. ໄປ ຍ່າງ ຍ່າງ ຍ່າງລົມກັນໄປພ້ອມ. ໄປ ເປາະ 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 ຍ່າງລົມກັນໄປພ້ອມພີ່ນ້ອງເອີຍ. ເພິ່ນເອົາຄວາຍໄປລ້ຽງໃກ້ໆ ເພິ່ນວ່າ. ດຽວນີ້ເຂົາຊື້ໂຕເທົ່າໃດແລ້ວພໍ່ ຄວາຍທາງນີ້? ນີ້ບໍ່? ໂອ້ ຄັນໃຫຍ່ກໍ 10 ປາຍລ້ານເດ້. ໂອ້ 10 ປາຍລ້ານ. 10 ປາຍລ້ານກີບ 12 ລ້ານ ພີ່ນ້ອງ ປະມານ 20,000 ປາຍກວ່າບາດ. ແມ່ນ. ເປັນເງິນບາດ. ຄົນທີ່ໃດມາຊື້? ຄົນຫວຽດນາມບໍ? ຫວຽດນາມ ຄົນລາວເຮົາແດ່ ຄົນລາວ ຄົນຫວຽດນາມເນາະ. ຄົນລາວກໍຊື້ສົ່ງໃຫ້ຫວຽດນາມ. ລົງໄປນີ້ບໍ? ແມ່ນ. ເອົາ ໄປໆ ພໍ່ເອີຍ ຂອບໃຈເດີ. ເດີ ນີ້ພີ່ນ້ອງ ເພິ່ນມາລ້ຽງຄວາຍ ເພິ່ນມາລ້ຽງຢູ່ນີ້ ໃກ້ໆເຮືອນເພິ່ນນີ້. ຖືວ່າ ຖ້າວ່າເວົ້າອີກໜຶ່ງກໍຄື ໂອ້ ໂຕໜຶ່ງ 20,000 ກວ່າບາດ ພີ່ນ້ອງເອີຍເນາະ. ຄວາຍລາວກໍເປັນ 10 ກວ່າໂຕພຸ້ນໃດ ໄດ້ຢູ່ປະມານແສນສອງແສນກວ່າບາດ ພີ່ນ້ອງເອີຍ ຖ້າຂາຍຍົກອອກໄປຫັ້ນນະເນາະ. ເອົາ ເດີນທາງກັນຕໍ່ ພີ່ນ້ອງເອີຍ. ດຽວນີ້ກໍຝົນຕົກລິນລົງມາແລ້ວເນາະ. ກິດຈະກຳບໍ່ຄ່ອຍມີຫຼາຍປານໃດຢູ່ໃນໝູ່ບ້ານເພິ່ນ ເພາະວ່າເຂົາເຈົ້າບໍ່ໄດ້ໄປໄຮ່ໄປສວນ ເຂົານອນຢູ່ເທິງເຮືອນພຸ້ນ. ໂອ້ ເບິ່ງບ່າວໂໜດ ສະພາບບ່າວໂໜດຊ່ວງນີ້ກະຊິເປັນແບບນີ້ແຫຼະ ພີ່ນ້ອງເອີຍເນາະ. ເຂົ້າມາໃນເຂດຊົນນະບົດ ຝົນຕົກ ຕ້ອງໄດ້ນຸ່ງເສື້ອກັນຝົນແບບຊີ້ເລີຍ ອາດຈະບໍ່ໄດ້ແກ້ ພີ່ນ້ອງ. ເອົາ ເດີນທາງກັນຕໍ່ ພີ່ນ້ອງເອີຍ. ເສັ້ນທາງເຂົ້າໄປນີ້ກະເປັນເສັ້ນທາງທີ່ວ່າຍາກເຕີບພໍສົມຄວນແຫຼະ. ເມື່ອກີ້ນີ້ກະລຸຍມາຫຼາຍເຕີບ ພີ່ນ້ອງເອີຍເນາະ. ໂອ້ ທາງນີ້ເຂົາເຈົ້າມັກລ້ຽງງົວລ້ຽງຄວາຍກັນ ພີ່ນ້ອງເນາະ. ນີ້ຄືຈຸດຊຸມລ້ານຫໍ່ ພີ່ນ້ອງ ເປັນໝູ່ບ້ານທີ່ວ່າຫຼາຍບ້ານເນາະ. ບ້ານເຂດນີ້ຈະຂຶ້ນກັບຈຸດຊຸມ ຄືນ້ອງໆນັກຮຽນເຂົາເຈົ້າເລີກມາແຕ່ໂຮງຮຽນແລ້ວ. ອັນນີ້ກໍຄື ປ.1 ປ.2. ສະບາຍດີ ບ້ານສວນ. ນ້ອງໆນັກຮຽນຄົນລາວເຮົາ ຜູ້ຍິງນີ້ຈະນຸ່ງສິ້ນເສື້ອຂາວ ຜູ້ຊາຍນີ້ນຸ່ງໂສ້ງ ໂສ້ງດຳ ເສື້ອຂາວ ໂສ້ງຂາຍາວເດ້ ແບບຊີ້. ບ້ານສວນ ບ້ານສວນ ອາຍກ້ອງ. ເອົາ ນີ້ແຫຼະກໍຄືໝູ່ບ້ານເຂົາເຈົ້າ ພີ່ນ້ອງເອີຍເນາະ. ຊ່ວງຝົນຕົກກໍຊິເດັກນ້ອຍເຂົາກໍໄປໂຮງຮ່ຳໂຮງຮຽນ ເຂົາຍ່າງເອົາ ພີ່ນ້ອງ. ໂຮງຮຽນເຂົາເຈົ້ານີ້ຢູ່ໃກ້ໆບ້ານ ຢູ່ໃກ້ໆເຮືອນເຂົານີ້ແຫຼະ ບໍ່ໄກກັນປານໃດ ຍ່າງປະມານ 100 ແມັດກໍຮອດແລ້ວ ພີ່ນ້ອງ. ເຮົາເດີນທາງຕໍ່ເດ້ ເພາະວ່າເຮົາຊິມາຖ່າຍໝູ່ບ້ານນີ້ກໍອີກຈັກໜ້ອຍກ່ອນເນາະ. ດຽວມີໂອກາດຈຶ່ງມາໃໝ່ ພີ່ນ້ອງເອີຍ. ດຽວເດີນທາງກັບໄປຈຸດຊຸມພະບັງຊະກ່ອນ. ນ້ຳທີ່ເຂົາເຈົ້າໃຊ້ຢູ່ນີ້ເປັນນ້ຳທີ່ວ່າ ອັນນັ້ນ ນ້ຳສາຍດຽວກັນເນາະ. ໂອ້ ໂອ້ຍເດີ ຢູ່ດີເລີຍເນາະ. ໂອ້ ນ້ຳໄຫຼມາແຕ່ໃສອັນນີ້? ນ້ຳໄຫຼມາແຕ່ພູພຸ້ນບໍ່? ໂອ້ ນ້ຳໄຫຼມາແຕ່ນີ້ພີ່ນ້ອງ. ໂອ້ຍເດີ ຢູ່ນີ້ເລີຍ ອາບນ້ຳຢູ່ນີ້ເລີຍ. ໂງຍເດີກໍຢູ່ນີ້ບໍ່? ໂງຍເດີກໍຢູ່ນີ້ບໍ່? ໂອ້ ອາບນ້ຳຢູ່ນີ້ ກິນນ້ຳຢູ່ນີ້ ເພິ່ນເວົ້າ. ເອົາ ເດີນທາງກັນຕໍ່ພີ່ນ້ອງເນາະ. ໝູ່ບ້ານທີ່ວ່າເຮົາກຳລັງຈະເຂົ້າໄປກໍຄືຈຸດຊຸມຜາບັງ. ຕາມຖະໜົນຫົນທາງໃນຊ່ວງນີ້ກໍຈະເຫັນຄົນໃນບ້ານເພິ່ນໄປລ້ຽງງົວລ້ຽງຄວາຍເນາະ. ສະບາຍດີອີ່ພໍ່ ບ້ານສວນ. ບ້ານສວນ. ໂອ້ ໄປລ້ຽງງົວບໍ່? ເອີ ເຢິງບໍ່? ເຢິງເຊະໃນ ໃກ້ໆນີ້. ໂອ້ ເຮົາບໍ່ເປັນພາສາບຣູປານໃດ. ບໍ່ຄ່ອຍເຂົ້າໃຈປານໃດ ໄດ້ນ້ອຍ. ລູກຢູ່ໃສນີ້? ເຮົານີ້ຢູ່ສະຫວັນນະເຂດ. ໄປວຽກບໍ່ນີ້ບໍ່? ມາຖ່າຍທຳວິຖີຊີວິດໄທບ້ານ. ຄືພໍ່ນີ້ແຫຼະ ຊິໄປໃສ? ໄປລ້ຽງງົວ. ລ້ຽງງົວ. ໂອ້ ຝົນຕົກເນາະ. ສະແງດເລີຍເນາະ. ສະແງດ. ໂອ້ ໜາວພີ່ນ້ອງເອີຍ. ເອົາໄປກ່ອນເດີພໍ່ເດີ. ພຸ້ນງົວເພິ່ນຢູ່ພຸ້ນ ເສດຖີແທ້ໆລະນີ້ ເສດຖີງົວພີ່ນ້ອງ. ແມ່ງົວເພິ່ນໝົດລະນີ້. ໂຕສ່ຳນີ້ນີ້ປະມານ 6 ຫາ 7 ພັນເລີຍພີ່ນ້ອງ ໂຕນ້ອຍໆນະ. ແຕ່ວ່າໂຕໃຫຍ່ກໍໂຕລະໝື່ນ ສ່ຳນີ້ປະມານ 12,000 ເດ້ ສ່ຳນີ້ໄດ໋. ງົວຢູ່ທີ່ປະເທດລາວ ໂຕນີ້ປະມານ 7 ຫາ 8 ພັນ ສ່ຳນີ້ ສ່ຳນີ້. ສ່ວນຫຼາຍຢູ່ໃນເຂດໃນເມືອງນີ້ ເຂົາເຈົ້າຈະໄປເຮັດປິ່ນງົວພີ່ນ້ອງເນາະ ຈະເຮັດປິ່ນງົວຂາຍ. ພີ່ນ້ອງ ຕອນນີ້ກຳລັງຈະຂຶ້ນພູ ເພື່ອວ່າຈະຂ້າມໄປທີ່ບ້ານຈຸດຊຸມຜາບັງ ພີ່ນ້ອງເອີຍເນາະ. ເສັ້ນທາງທີ່ເຂົ້າໄປກະເປັນເສັ້ນທາງທຳມະຊາດພີ່ນ້ອງເນາະ ທີ່ວ່າລົດກະບະເດີເຂົ້າມາໄດ້ພີ່ນ້ອງ ກັບລົດຈັກເນາະ. ຖ້າວ່າເປັນລົດເກັງນີ້ ແນະນຳວ່າບໍ່ໃຫ້ເຂົ້າມາເດີຊ່ວງນີ້. ຊ່ວງແລ້ງກະພໍເຂົ້າມາໄດ້ຢູ່ພີ່ນ້ອງ ລົດເກັງເນາະ ແຕ່ວ່າຫົນທາງມັນຈະເປເປັນບາງໝ່ອງ. ແຕ່ວ່າສະບາຍສຸດແມ່ນເອົາລົດຈັກ ລົດກະບະເຂົ້າມາເນາະ. ຖ້າວ່າຢາກເຂົ້າມາຫຼິ້ນຈຸດຊຸມຜາບັງພີ່ນ້ອງ ແນະນຳມາໃຫ້ປະມານຊ່ວງເດືອນ 3 ເດືອນ 4 ພີ່ນ້ອງເນາະ. ບັນຍາກາດຊ່ວງນັ້ນຈະງາມ ນ້ຳຈະເປັນສີຂຽວ ສາມາດຫຼິ້ນນ້ຳໄດ້ພີ່ນ້ອງ ຫຼືວ່າພາຄອບຄົວມາເຮັດແຄມປິງ ກາງເຕັນນອນໄດ້ເນາະ. ແຕ່ວ່າອາກາດຢູ່ນີ້ນີ້ຈະເຢັນໄດ໋ ມັນຈະບໍ່ໄດ້ຮ້ອນພີ່ນ້ອງເອີຍ. ເອົາ ກ່ອນເຮົາຈະໄປເບິ່ງວິວງາມໆນີ້ ກໍຕ້ອງໄດ້ຜ່ານພູຜາແບບຊີ້ໄປສາກ່ອນເນາະ. ແນະນຳວ່າໃຫ້ເຊັກລົດ ຖ້າເຂົ້າມາໃຫ້ເຊັກລົດໃຫ້ດີທີ່ສຸດແຫຼະພີ່ນ້ອງເອີຍເນາະ. ຖ້າວ່າເພຢູ່ນີ້ນີ້ ບໍ່ມີຮ້ານສ້ອມຮ້ານແປງເດ້ພີ່ນ້ອງ ມາເພຢູ່ໃນປ່າແບບນີ້ນີ້ເນາະ. ໂອ້ ລຸຍເລີຍພີ່ນ້ອງເອີຍ ມື້ນີ້. ລຸຍຍາວໆໄປ ນີ້ແຫຼະເສັ້ນທາງທີ່ເຮົາໄປ. ເບື້ອງຊ້າຍມືຈະເປັນເຫວລົງໄປເລີຍ ເຫວລົງໄປ ແຕ່ວ່າວິວທຳມະຊາດນີ້ ໂອ້ຍ ງາມຂະໜາດເລີຍທາງ. ພໍດີເນາະ. ນີ້ແຫຼະພີ່ນ້ອງເອີຍ ເສັ້ນທາງທີ່ວ່າເຮົາຈະເຂົ້າໄປກະເສັ້ນທາງທີ່ວ່າຍາກເຕີບ. ນີ້ຄື ໂອ້ ອ້າຍເຮັດວຽກຢູ່ໃນນີ້ບໍ່? ເຈົ້ານະ? ບໍ່. ເມືອບ້ານບໍ່? ເມືອບ້ານ. ໂອ້ ຊິເມືອບ້ານ ຊິເມືອບ້ານພີ່ນ້ອງ. ບ່າວໂນດກໍກຳລັງຊິເຂົ້າໄປຜາບັງ ພໍດີເຫັນລົດເພິ່ນຈອດຢູ່ ກໍດຽວວ່າເປັນຫຍັງໂສ້ລົດຕົກ ເພິ່ນບໍ່ໄດ້ຖືກະແຈມາ. ໂອ້ ຄັນແມ່ນເຮົາບໍ່ເຄັ່ງໂສ້ເຂົ້າມານີ້ ບໍ່ແປງລົດດີນີ້ຍາກເນາະ. ຍາກເນາະ. ມັນບໍ່ມີຮ້ານສ້ອມເດ້ ທາງເຂດນີ້ ມັນມີແຕ່ເປັນປ່າ. ກ່ອນຈະຮອດບ້ານເຂົາກໍໄກເຕີບພີ່ນ້ອງ ບໍ່ຢູ່ໃກ້ໆໃດ ໄກເຕີບ ເຢິງເລີຍ. ໃຄແຕ່ບ່າວໂນດຍັງຖືກະແຈມາ ເພື່ອມາສ້ອມລົດ. ເຫັນເຈົ້າຂີ່ກາຍໄປຢູ່ຫວາ ແລ້ວເຫັນເຈົ້າຢືນຢູ່ ເອົ້າ ຢືນຖ້າໝູ່ບໍ່ ແທ້ໆບໍ່ແມ່ນເນາະ ໂສ້ລົດຕົກ. ຫັນໂກບເອົານະ ເອົາ ແປງລົດໄປພ້ອມ ບໍ່ໄດ້ດອກ ເຈົ້າຕ້ອງຫັນອອກກ່ອນ. ກະແຈຫຍັງ? ກະແຈ 10 10 ແລ້ວ 10 ແລ້ວເນາະ. ມັນບໍ່ມີກະແຈບລັອກພີ່ນ້ອງ ກະແຈບລັອກເພິ່ນໂດນມີແຕ່ 8 ຖ້າໄດ້ບລັອກນີ້ໄວຢູ່ ຫັນປັບໆໆ ບາດດຽວ. ໄປເລີຍ. ໝູ່ໃຜ? ໝູ່ເຈົ້າວະ? ມານຳກັນ ບໍ່ໄດ້ຖືກະແຈມານຳກັນ. ບໍ່ໄດ້ຖື. ເມືອບ້ານບໍ່ນີ້ນະ? ເມືອບ້ານ. ຊຸມເຈົ້າຢູ່ບ້ານໃດ? ບ້ານໃໝ່. ບ້ານໃໝ່ ໃກ້ໆນີ້ຊະ ໃກ້ຊິຮອດແລ້ວເນາະ. ແມ່ນ. ມາແຕ່ເມືອງພຸ້ນບໍ່? ແມ່ນ. ພາກັນມາແຕ່ເມືອງ. ທາງມັນຍາກເດ້ ຊ່ວງຝົນນີ້ ຍາກແຮງອີ່ຫຼີເດ້ພີ່ນ້ອງເອີຍ ຊ່ວງຝົນນີ້. ພາກັນເມືອບ້ານ ເມືອບ້ານບໍ່? ບ້ານໃໝ່. ທາງມັນຍາກ ໂສ້ລົດກະຕົກ. ຫັນອອກຍາກແທ້ໂຕນັ້ນເນາະ ແມ່ນກ່ຽວມັນຕາຍແລ້ວບໍ່ຈັກ. ກ່ຽວແລ້ວ ກ່ຽວຫວາຍແລ້ວ. ງັດອອກໄດ້ບໍ່? ປຸໂສ້.